ນີ້ເຮືອນເຂົາເຈົ້າເລີ່ມມີປວກກິນແຫຼະ ຕາມເສົາຕາມເຮືອນເຂົາ. ນີ້ ເມື່ອບໍ່ມີຄົນຢູ່ອາໄສແລ້ວກໍເປັນແບບນີ້ທຸກຄົນ. ນີ້ ຂ້າງໃນເຮືອນເດ້ນີ້. ອັນນີ້ຄືເຕົາໄຟບ່ອນທີ່ແຕ່ກ່ອນຊາວບ້ານເຂົາເຈົ້າເຮັດກິນນະ. ນີ້ນະ ຂ້າງໃນເຮືອນ. ໂອ້ ສຽງຫຍັງວະ? ເຮີ້ຍ ເຮີ້ຍ ທຸກຄົນໄດ້ຍິນບໍ່? ຢູ່ຕາຫຼັງເຮືອນນີ້ກໍມີຫຍັງບໍ່ຮູ້ ອັນນີ້ຄືຊິແມ່ນໂລງສົບເລີຍ ເຂົາເຈົ້າເຮັດປະໄວ້ນະ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້າງວິຖີຊົນນະບົດ. ຕອນນີ້ບ່າວຈ້າງໄດ້ມີໂອກາດທີ່ໄດ້ຖ່າຍຄລິບອີກເທື່ອໜຶ່ງໃຫ້ທຸກຄົນໄດ້ຮັບຊົມ. ຕອນນີ້ບ່າວຈ້າງກໍໄດ້ໄປຢູ່ທີ່ບ້ານຮ້າງທຸກຄົນເອີຍ ຢູ່ທີ່ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ອໍ ທຸກຄົນ ເປັນໝູ່ບ້ານທີ່ໃຫຍ່ຫຼາຍ ໄດ້ປະມານ 80 ຫຼັງຄາເຮືອນທຸກຄົນ. ໂອ້ ນີ້ໝູ່ບ້ານເຂົາເຈົ້າ ຊາວບ້ານເຂົາເຈົ້າຍ້າຍອອກໄປໝົດເລີຍ ບໍ່ມີຄົນຢູ່ແລ້ວເດ້. ເບິ່ງຈາກໝູ່ບ້ານເຂົາເຈົ້ານີ້ ມັນຄ່ອຍໆເສື່ອມລົງ ເສື່ອມລົງທຸກຄົນ. ຫຍ້າກໍເລີ່ມຂຶ້ນນະ ເລີ່ມຕຶບ. ໂອ້ໂຫ ທຸກຄົນ ໃນໝູ່ບ້ານແຫ່ງນີ້ກະມີຄົນຕາຍເດ້ ເຂົາວ່າ. ໂອ້ ມີແຕ່ພູຜາປ່າໄມ້ອ້ອມຮອບທຸກຄົນ. ການໄປມານີ້ກໍຍາກລຳບາກເດ້ ເສັ້ນທາງນີ້ຍາກຫຼາຍເນາະ. ແຕ່ວ່າເຮືອນເຂົາເຈົ້າບໍ່ໄດ້ມ້າງ ເຂົາປະແບບນີ້ເລີຍ. ເຮືອນເຂົາເຈົ້າກໍຄ່ອຍໆຊຸດໂຊມລົງທຸກຄົນ. ໂອ້ໂຫ ຫຍ້າເລີ່ມຕຶບ ຕ້ອງຄ່ອຍໆໄປທຸກຄົນ ເພາະວ່າຫຍ້າເລີ່ມຕຶບນີ້ ຢ້ານມັນມີໂຕງູເນາະ ເພາະວ່າແນວທີ່ບໍ່ດີນະ ມັນອັນຕະລາຍແຮງ. ອັນນີ້ ເຮືອນຊານບ້ານຊ່ອງເຂົາເຈົ້ານີ້ ມີແຕ່ເຮືອນໃຫຍ່ໆທຸກຄົນ ນີ້ ເຮືອນໃຫຍ່ໆທັງນັ້ນເດ້. ເຮືອນໄມ້ແປ້ນເດ້ ເພາະວ່າເຂດທີ່ເຂົາເຈົ້າຢູ່ນີ້ ມັນມີໄມ້ຫຼາຍທຸກຄົນ. ປາ ວັງເວງຂະໜາດທຸກຄົນເອີຍ. ຖ້າໄປຜູ້ດຽວນີ້ບໍ່ກ້າໄປ. ນີ້ເຮົາໄປມີໝູ່ສາມຄົນໄປນຳ ແຕ່ວ່າໝູ່ເຮົາໄປຖ້າຢູ່ພຸ້ນ. ໂອ້ ໄປຄົນດຽວນີ້ບໍ່ກ້າ ເພາະວ່າເປັນໝູ່ບ້ານຮ້າງ ແລະ ບໍ່ມີຄົນຢູ່ແລ້ວທຸກຄົນ. ບໍ່ມີຄົນຢູ່ແລ້ວ. ເຮືອນຊານບ້ານຊ່ອງເຂົາກໍປະແບບນີ້ເລີຍເດ້ ເຂົາບໍ່ໄດ້ມ້າງ. ໂອ້ໂຫ ຄ່ອຍໆຊຸດໂຊມລົງທຸກຄົນ ນີ້. ອັນນີ້ແກ້ວມັງກອນຂອງຊາວບ້ານເຂົາເຈົ້າປູກໄວ້ນະ ຕອນທີ່ເຂົາຍັງຢູ່ບ້ານນີ້. ໂອ້ ນີ້ ເຂົາເຈົ້າປູກໄວ້ ແຕ່ວ່າເຮົາກໍບໍ່ແນ່ໃຈວ່າຊາວບ້ານທີ່ໄດ້ຍ້າຍໄປຫັ້ນ ເຂົາຍັງມາທ່ຽວບໍ່ຢູ່ໃນໝູ່ບ້ານຮ້າງນີ້ນະ ເຂົາຍັງມາເບິ່ງບໍ່. ແຕ່ວ່າຕາມເບິ່ງແລ້ວໜ້າຈະບໍ່ໄດ້ໄປແລ້ວທຸກຄົນ ເພາະວ່າມັນຮົກແລ້ວເດ້ ມີແຕ່ເຂົາປະແບບນີ້ເລີຍ. ພວກເຂົາໜ້າຈະບໍ່ໄດ້ມ້າງເຮືອນເດ້. ໂອ້ ນີ້ເຮືອນຂອງເຂົາກະຫຼັງໃຫຍ່ໆງາມໆທັງນັ້ນ. ອໍ ທຸກຄົນ ຢູ່ຕາຫຼັງເຮືອນນີ້ກໍມີຫຍັງບໍ່ຮູ້ ອັນນີ້ຄືຊິແມ່ນໂລງສົບເລີຍ ເຂົາເຈົ້າເຮັດປະໄວ້ນະ. ຢ້ານວ່າແຕ່ກີ້ແຕ່ກ່ອນມີຜູ້ເຖົ້າຢູ່ໃນບ້ານນີ້ ຢູ່ໃນເຮືອນຫຼັງນີ້. ຕ່ວ່າເມື່ອເຂົາຍ້າຍບ້ານແລ້ວ ເຂົາບໍ່ໄດ້ເອົາໄປ ມັນໜັກທຸກຄົນ. ໂອ້ ເອົາໄປຍາກເນາະ ເສັ້ນທາງກໍຍາກ ເອົາໄປຍາກເລີຍ. ອັນນີ້ໂລງສົບເຂົາເຮັດໄວ້ນະ ແຕ່ວ່າພວກເຂົາບໍ່ໄດ້ເອົາໄປ. ນີ້ເຂົາຈະເຮັດຫຼັກແບບນີ້ໄດ້ຫຼາຍໆອັນນີ້ ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປາຍຫຼັກທຸກຄົນເອີຍ. ອັນນີ້ຄືສັນຍາລັກບ່ອນທີ່ເຂົາເຈົ້າເຮັດຮີດຄອງປະເພນີເນາະ ບ່ອນທີ່ເຂົາຜູກງົວ ຜູກແບ້ ຜູກຄວາຍ. ເວລາທີ່ຊາວບ້ານເຮັດຮີດ ເຂົາຈະຜູກງົວບ່ອນນີ້ແຫຼະ. ອັນນີ້ສັນຍາລັກເຂົາເຈົ້ານະ ເພາະວ່າສ່ວນຫຼາຍຢູ່ເຂດຊົນນະບົດນີ້ ເຂົາຈະນັບຖືຜີທຸກຄົນ. ໂອ້ໂຫ ນັບຖືຜີນະ. ອັນນີ້ເຂົາເຮັດຫຼັກເພື່ອທີ່ຈະຂ້າງົວເຮັດຮີດເນາະ ບັດໂຕງົວ ໂຕຄວາຍ ໂຕແບ້ນະ. ອັນຫຼາຍຫຼັກນີ້ຫຼາຍໂຕເດ້ທຸກຄົນ ໂຕລະຫຼັກເລີຍເຂົາມັດ. ອັນນີ້ຍົກຕົວຢ່າງນີ້ສາມຫຼັກ ນີ້ສາມໂຕເນາະ. ອັນນີ້ຫຼາຍຫຼັກນີ້ກໍຫຼາຍໂຕ ເຂົາເຈົ້າມັດຢູ່ນີ້ຄ່ະ ເວລາເຮັດຮີດຄອງໝົດໝູ່ບ້ານເລີຍ. ແຕ່ເຮົາກໍບໍ່ແນ່ໃຈ ແລ້ວກໍເຄີຍສົງໄສວ່າຍ້ອນທີ່ເຂົາມີຮີດຄອງປະເພນີຂອງເຂົາບໍ່ ທີ່ເຂົາບໍ່ໄດ້ມ້າງເຮືອນນະ. ເພາະວ່າຕາມຂ່າວໆທີ່ເຮົາໄດ້ຍິນຊາວບ້ານເຂົາເຈົ້າເລົ່ານະ ເຂົາມ້າງເຮືອນບໍ່ໄດ້ເນາະ ເຂົານັບຖືຜີບັດນີ້ ເພາະວ່າເຂົາຢ້ານມັນຜິດຮີດຜິດຜີຂອງເຂົາ. ເຂົາລໍຖ້າ 2-3 ປີ ຫຼືວັນທີ່ເຂົາກຳນົດໄວ້ທຸກຄົນ ວັນທີ່ເຂົາກຳນົດໄວ້ເຂົາຈຶ່ງມ້າງໄດ້. ໂອ້ ເຮືອນເຂົາເຈົ້ານີ້ ມີແຕ່ເຮືອນງາມໆດີໆທຸກຄົນເອີຍ. ອັນນີ້ເຮືອນເຂົາເຈົ້າ ເຮືອນຫຼັງນີ້ກະໜ້າຈະບໍ່ໄດ້ຫຼາຍປີທຸກຄົນ ເບິ່ງຕາມສະພາບການນີ້ນະ ເບິ່ງຕາມຮູບຮ່າງນີ້ ໜ້າຈະແມ່ນໃໝ່ໆນີ້ ເຂົາເຮັດປະມານໄດ້ 4-5 ປີນີ້ແລ້ວທຸກຄົນ. ໂອ້ ອັນນີ້ກໍຄືບ່ອນຢູ່ອາໄສແຕ່ກີ້ແຕ່ກ່ອນຂອງຊາວບ້ານເຂົາເຈົ້າເດ້. ຕັ້ງແຕ່ລຸ້ນປູ່ລຸ້ນຍ່າເຂົາເຈົ້າກໍມາຢູ່ບ້ານນີ້ແຫຼະ. ອັນນີ້ເຂົາເອີ້ນວ່າບ້ານເກົ່າ ບ້ານເກົ່າຂອງຊາວບ້ານເຂົາເຈົ້າ ແລະ ບັດນີ້ ແລະ ເຂົາຍ້າຍນະທຸກຄົນ ເຂົາຍ້າຍ ແຕ່ວ່າເຮືອນນີ້ເຂົາຈະບໍ່ໄດ້ເອົາໄປເນາະ ເຂົາບໍ່ມ້າງເຮືອນເດ້ ເຂົາປະແບບນີ້ເລີຍ. ໂອ້ ກໍມີເຄື່ອງຂອງຂອງຊາວບ້ານຢູ່ ເຮືອນຫຼັງນີ້ໜ້າຈະມີຄົນຢູ່ນະ ເຂົາຢູ່ມາ ເຂົາມາເຮັດໄຮ່ຢູ່ນີ້ທຸກຄົນ. ມີກະພາ ກະບໍ່ແນ່ໃຈ ມີຊົງເສື້ອຂອງຊາວບ້ານເຈົ້າຢູ່ ມີຊົງເສື້ອ ມີກະພາ ແຕ່ວ່າມັນເປັນບາງຄົນຢູ່ ຢ້ານເຂົາເຈົ້າມີໄຮ່ມີນາຢູ່ນີ້ນະ ເພາະວ່າເປັນບ້ານເກົ່າຂອງເຂົານະ ເປັນບ້ານເກົ່າ ຢ້ານວ່າເຂົາມາເຮັດໄຮ່ແລ້ວເຂົາມານອນ. ແຕ່ວ່າເຮືອນຫຼັງອື່ນນີ້ເຂົາອັດໝົດ ເຂົາອັດໝົດເລີຍປະຕູ. ໂອ້ໂຫ ເປັນໝູ່ບ້ານຮ້າງທີ່ໃຫຍ່ເນາະ ເຮົາເລາະຈົນເມື່ອຍທຸກຄົນ. ໂອ້ໂຫ ນີ້ເຮືອນຫຼັງນີ້ເຂົາອັດໝົດເລີຍ. ສັງກະສີອີ່ຫຍັງກໍເລີ່ມທະລຸລົງມາແລ້ວທຸກຄົນ. ໜ້າຈະແມ່ນຫຼາຍປີທີ່ເຂົາໄດ້ປະໃນໝູ່ບ້ານແຫ່ງນີ້. ແຕ່ວ່າເສຍດາຍເນາະ ປະຊາຊົນເຂົາເຈົ້າບໍ່ໄດ້ຢູ່ອາໄສແລ້ວ ເປັນໝູ່ບ້ານຮ້າງແລ້ວຕອນນີ້. ຫຼາຍຫຼັງຄາເຮືອນທຸກຄົນ 80 ຫຼັງຄາເຮືອນໃນໝູ່ບ້ານແຫ່ງນີ້. ອັນນີ້ມີແຕ່ພູຜາອ້ອມຮອບໝູ່ບ້ານເຂົາເຈົ້າ. ແຕ່ເຮົາກໍບໍ່ຮູ້ວ່າເປັນຫຍັງເຂົາຈຶ່ງບໍ່ມ້າງເຮືອນນີ້ນະ. ອັນໜຶ່ງເຮົາເບິ່ງຕາມເສັ້ນທາງແລ້ວກໍໄປຍາກອີ່ຫຼີຫັ້ນນະ ໜ້າຈະເປັນເຫດຜົນໜຶ່ງ. ແຕ່ວ່າເຫດຜົນທີສອງ ໜ້າຈະຍາກນຳຮີດຄອງນີ້ແຫຼະທຸກຄົນ. ຕາມເບິ່ງນີ້ ຕາມບ່າວຈາງເບິ່ງນັ້ນແຫຼະ ສັງເກດໄດ້ນະ. ເພາະວ່າຊິເອົາໄປໃໝ່ນີ້ກະເສັ້ນທາງມັນຍາກເນາະ ລົດໃຫຍ່ໄປບໍ່ໄດ້. ມີແຕ່ລົດຈັກກໍຍັງໄປບໍ່ໄດ້ທຸກຄົນ ຕ້ອງໄດ້ປະ ແລ້ວກໍໄດ້ຍ່າງເຄິ່ງໜຶ່ງ. ນີ້ເຮືອນເຂົາເຈົ້າ ຊຸດໂຊມໝົດ ແລະ ບໍ່ມີຄົນຢູ່ແລ້ວທຸກຄົນ. ນີ້ ຫຼາຍເດືອນຫຼາຍປີແລ້ວ ມັນກາຍເປັນໝູ່ບ້ານຮ້າງແລ້ວ. ໂອ້ໂຫ ເບິ່ງນີ້ ຫຍ້າຕຶບໆ ທຸກຄົນເອີຍ. ຖ້າວ່າຫຍ້າຕຶບນີ້ ເຮົາເຂົ້າໄປເບິ່ງບໍ່ໄດ້ແລ້ວ ຢ້ານແລ້ວບາດນີ້ທຸກຄົນ ຢ້ານມັນມີສິ່ງຂອງອັນຕະລາຍນະ. ຂະໜາດອັນນີ້ໄປນີ້ຫຍ້າກະຕຶບຫຼາຍທຸກຄົນ ຕ້ອງເຮົາຍ່າງລະມັດລະວັງ ຢ້ານມີໂຕງູນະ ຢ້ານສຸດໂຕງູ ງູເຫົ່າ ງູສິງນີ້ ໂອ້ ມັນມັກຢູ່ ເພາະວ່າຊ່ວງນີ້ເປັນຊ່ວງຝົນຕົກນີ້ ຕ້ອງຄ່ອຍໆຍ່າງ ຄ່ອຍໆເບິ່ງນີ້ທຸກຄົນ. ນີ້ເບິ່ງ ມັນຕຶບໝົດແລ້ວ ມີແຕ່ຫຍ້າເຕັມທຸກຄົນເອີຍ. ຕົ້ນໝາກພ້າວໃຫຍ່ ສູງດົກອີກທຸກຄົນ. ວ້າ ໃຫຍ່ຫຼາຍໝູ່ບ້ານຮ້າງເຂົາເຈົ້າ. ເຮົາກໍໄປສາມຄົນນະ ກັບຄົມ ພາກາໂດ ແລ້ວກະພໍ່ບ້ານນ້ອງ ພໍ່ໃຫຍ່ເພິ່ນ. ທຸກຄົນເຫັນບໍ່ ມີຕົ້ນໝາກພ້າວສູງໆນະ. ໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ເກົ່າແກ່ ຊາວບ້ານທີ່ເຂົາເຈົ້າເຄີຍຢູ່ອາໄສນະ ບັນພະບຸລຸດຂອງເຂົາ. ແຕ່ວ່າຕອນນີ້ບໍ່ມີຄົນຢູ່ແລ້ວທຸກຄົນ. ໂອ້ໂຫ ເຕັມແຕ່ພູຜາປ່າໄມ້ອ້ອມຮອບໝູ່ບ້ານເຂົານີ້. ດຽວນີ້ມັນກາຍເປັນໝູ່ບ້ານຮ້າງແລ້ວທຸກຄົນ. ພໍ ປໍ ທຸກຄົນ ເສຍດາຍເຮືອນຊານບ້ານຊ່ອງຂອງເຂົາເດ້ນີ້ ເພາະວ່າຕອນນີ້ກໍບໍ່ມີຄົນຢູ່ ຊາວບ້ານເຂົາເຈົ້າອອກໄປໝົດແລ້ວ ເຂົາຍ້າຍໝົດນະ ເຂົາປະແຕ່ເຮືອນແຕ່ຊານ ຫຼືວ່າສິ່ງຂອງທີ່ໜັກໆ ກໍຍັງຢູ່ບາງທີ. ອັນນີ້ທຸກຄົນ ເບິ່ງມີແຕ່ເຮືອນຫຼັງໃຫຍ່ໆງາມໆ ແຕ່ເຂົາບໍ່ສາມາດມ້າງໄດ້ ກໍເນື່ອງຈາກວ່າເຂົາເຈົ້າເຮັດຮີດຄອງຍັງບໍ່ແລ້ວເທື່ອ ຍັງບໍ່ແລ້ວ ເຂົາປະປະມານ 2-3 ປີ ແລະ ເຂົາເຈົ້າຈະມາເຮັດຮີດຄອງອີກເທື່ອໜຶ່ງ ຈຶ່ງສາມາດມ້າງເຮືອນໄດ້ເດ້ທຸກຄົນ. ຟັງແລ້ວມັນແປກ ແປກຫຼາຍ. ບັນຫາຕົວທີສອງກໍຄືບໍ່ມີສັນຍານທຸກຄົນ ມັນບໍ່ມີສັນຍານອິນເຕີເນັດ ແລະກະສັນຍານໂທນີ້ບໍ່ມີ ແລະເສັ້ນທາງກໍຍາກນະ ແລະກະຊາວບ້ານເຂົາເຈົ້າກໍເລີຍພາກັນຍ້າຍທຸກຄົນ ພາກັນຍ້າຍເນາະ. ໂອ້ໂຫ ທຸກຄົນເອີຍ ນີ້ ເຮືອນເຂົາເຈົ້າ ປາໂທ້ ໝາກໝີ່ດົກຫຼາຍ ນີ້ໝາກໝີ່ຊາວບ້ານເຂົາເຈົ້າດົກເດ້. ເຮືອນນີ້ເຂົາປະແບບນີ້ເລີຍ ເຂົາບໍ່ມ້າງທຸກຄົນ. ອ້ອມຮອບໝູ່ບ້ານເຂົາເຈົ້າກໍມີແຕ່ພູຜາປ່າໄມ້ ບໍ່ມີສັນຍານທຸກຄົນ. ໂອ້ໂຫ ເປັນໝູ່ບ້ານຮ້າງອີ່ຫຼີ. ເຂົາໜ້າຈະປະຫຼາຍປີແລ້ວທຸກຄົນເອີຍ. ປໍ ຕົ້ນໝາກພ້າວກໍສູງໆ ທຸກຄົນ. ຖ້າໄປກາງຄືນນີ້ຜູ້ດຽວບໍ່ກ້າເດ້ທຸກຄົນເອີຍ. ຖ້າຢູ່ດີໄປເຈີອັນນີ້ໝູ່ບ້ານຮ້າງ ບໍ່ກ້າເຂົ້າໄປ. ຂະໜາດກາງເວັນນີ້ກໍຍັງບໍ່ກ້າປານໃດ ຖ້າໄປຄົນດຽວ. ວັງເວງຂະໜາດເລີຍທຸກຄົນ ເພາະບໍ່ໄດ້ຍິນສຽງຄົນ ແມ້ແຕ່ຄົນດຽວກໍບໍ່ມີເລີຍ ໄດ້ຍິນແຕ່ສຽງນົກ. ເຮືອນເຂົາເຈົ້າ ເຂົາອັດໝົດເນາະ ເຂົາອັດໝົດເລີຍ ເຮົາໄປຂ້າງໃນບໍ່ໄດ້. ເຮົາເລາະຕາມໝູ່ບ້ານເຂົາເຈົ້ານີ້ກໍຕ້ອງລະມັດລະວັງທຸກຄົນ ເພາະວ່າຢ້ານຕົວງູນີ້ ຢ້ານສຸດນະ ມັນຮົກ ເຕັມແຕ່ຫຍ້າເລີຍ. ໂອ້ ນີ້ເຮືອນເຂົາເຈົ້າເລີ່ມມີປວກກິນແຫຼະ ຕາມເສົາຕາມເຮືອນເຂົາ. ນີ້ ເມື່ອບໍ່ມີຄົນຢູ່ອາໄສແລ້ວກໍເປັນແບບນີ້ທຸກຄົນ. ນີ້ ຂ້າງໃນເຮືອນເດ້ນີ້. ອັນນີ້ຄືເຕົາໄຟບ່ອນທີ່ແຕ່ກ່ອນຊາວບ້ານເຂົາເຈົ້າເຮັດກິນນະ. ແຕ່ດຽວນີ້ປວກຂຶ້ນເລີຍ ປວກກິນໝົດເລີຍ. ດຽວນີ້ກໍເລີ່ມມືດເລີ່ມຄ່ຳທຸກຄົນ. ນີ້ນະ ຂ້າງໃນເຮືອນ. ໂອ້ ສຽງຫຍັງວະ? ເຮີ້ຍ ເຮີ້ຍ ທຸກຄົນໄດ້ຍິນບໍ່? ຫຼືວ່າສຽງນົກບໍ່ວະ? ນີ້ຂ້າງໃນເຮືອນນີ້ເຈົ້າ ເຄື່ອງຂອງເຂົາເອົາໄປໝົດທຸກຄົນ ເຂົາປະແຕ່ເຮືອນເດ້. ເນື່ອງຈາກວ່າເຮືອນນີ້ເຂົາເອົາໄປບໍ່ໄດ້ ເຂົາມ້າງບໍ່ໄດ້ ຜິດຮີດ ຜິດຮີດຜິດພີຂອງເຂົາ ແລະອີກຢ່າງມັນກະເອົາໄປບໍ່ໄດ້ເນາະ ເສັ້ນທາງມັນຍາກ ລົດໃຫຍ່ເຂົ້າບໍ່ໄດ້ ເພື່ອເຂົາຈະແບກຈະຫາບນີ້ ໂອ້ ມັນໄກຫຼາຍທຸກຄົນ. ຕອນທີ່ຊາວບ້ານເຂົາເຈົ້າຍັງຢູ່ນີ້ແປ້ນໝົດທີນີ້ ບໍ່ມີຫຍ້າ. ເມື່ອເຂົາເຈົ້າອອກໄປໝົດແລ້ວ ຊາວບ້ານເຂົາເຈົ້າອອກໄປ ຫຍ້າເລີ່ມຕຶບແລ້ວ ຫຍ້າເລີ່ມຂຶ້ນ ສູງຂຶ້ນ ສູງຂຶ້ນ. ໂອ້ ທຸກຄົນ ເຮືອນຫຼັງນີ້ງາມໆ ເປັນເຮືອນທີ່ຫຼັງໃຫຍ່ ນີ້ ໂອ້ ງາມຂະໜາດເລີຍເຮືອນຫຼັງ ໃຫຍ່ອີກ. ອ້ອມຮອບນີ້ ທາງເທິງນີ້ມີແຕ່ສວນຂອງຊາວບ້ານເຂົາເຈົ້າເດ້. ຕອນທີ່ເຂົາຍັງຢູ່ໃນບ້ານນີ້ ເຂົາເຈົ້າເຮັດສວນ ປູກໝາກພ້າວ ປູກໝາກສົ້ມໂອ. ແມ້ແຕ່ຄົນດຽວກໍບໍ່ເຫັນເລີຍທຸກຄົນ ງົວຄວາຍກໍບໍ່ເຫັນ. ເຂົາປະແຕ່ເຮືອນອີ່ຫຼີເດ້ ຊົມຊື່ອີ່ຫຼີທຸກຄົນ ເປັນບ້ານຮ້າງ. ໂອ້ໂຫ ນີ້ ເອົາ ຈະພາທຸກຄົນມາເບິ່ງເລື້ອຍໆນະ ໃນໝູ່ບ້ານແຫ່ງນີ້ ຈະພາທຸກຄົນມາຊົມມາເບິ່ງບັນຍາກາດຢູ່ໃນໝູ່ບ້ານຮ້າງແຫ່ງນີ້. ວ້າວ ມີກົກໄມ້ໃຫຍ່ໆສູງໆຫຼາຍທຸກຄົນ ມີແຕ່ພູ ມີແຕ່ປ່າຕຶບໆສູງໆທຸກຄົນເອີຍ ປ່າເລິກອີ່ຫຼີ ມີແຕ່ກົກໄມ້ໃຫຍ່ໆ. ວັງເວງຂະໜາດເລີຍທຸກຄົນ ຕອນນີ້ກໍໃກ້ຈະຄ່ຳຈະມືດແລ້ວ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ມີແຕ່ພາທຸກຄົນມາເບິ່ງໝູ່ບ້ານຮ້າງນະ ເປັນໝູ່ບ້ານຮ້າງເລີຍ 80 ຫຼັງຄາເຮືອນ ບໍ່ມີຄົນຢູ່ອາໄສແລ້ວ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ທຸກຄົນເອີຍ ບາຍບາຍ.